ສະບາຍດີເພື່ອນໆຈາກອາລີຟາມເນາະ, ມື້ນີ້ກະຕື່ນແຕ່ເຊົ້າເລີຍ, ທາງອາລີຟາມກະປຸກອ້າຍນ້ອງແຕ່ລະຄົນມາກຽມນົກກະຈອກເທບເນາະ, ສົ່ງໃຫ້ລູກຄ້າຢູ່ທາງພາກເໜືອເຈົ້າ. ນົກກະຈອກເທບທີ່ຝາກໄປມື້ນີ້ທັງໝົດມີເຈັດໂຕດ້ວຍກັນເຈົ້າເນາະ. ແຕ່ລະໂຕກໍຖືວ່າໃຫຍ່ຫຼາຍເນາະເຈົ້າເນາະ. ຄອກນ້ອຍນີ້ແມ່ນໃສ່ບໍ່ໄດ້ເລີຍເຈົ້າເນາະ, ສຳລັບອັນນະ ກະຕ່າໝາກໄມ້ ຕ້ອງໃສ່ກະຕ່າໝາກໄມ້ລຸ້ນໃຫຍ່. ຈະສັງເກດເຫັນມີສີ່ໂຕເນາະ, ໃຫຍ່ຂະໜາດເລີຍເຈົ້າເນາະ, ອາຍຸປະມານ 2 ເດືອນ 2 ເດືອນປາຍເຈົ້າເນາະ. ທາງເອື້ອຍຮັກເພິ່ນອັນນັ້ນ ຍັງບໍ່ທັນໄດ້ເຮັດຄອກແລ້ວ ກໍເລີຍປ່ອຍໃຫ້ລູກຄ້າອັນນັ້ນ ຜູ້ເພິ່ນຈອງອັນນັ້ນຄິວຕໍ່ມາເນີ້ຍ ເອົາກ່ອນເຈົ້າເນາະ. ອັນນີ້ແມ່ນມີທັງໝົດເຈັດໂຕດ້ວຍກັນ, ທາງອ້າຍຮັກເພິ່ນກະເອົາໄປທາງພາກເໜືອເຈົ້າເນາະ. ສຳລັບນົກກະຈອກເທບ ອາລີຟາມແນະນຳໃຫ້ລ້ຽງເດີເຈົ້າເນາະ. ຖ້າທຽບໃສ່ແທ້ໆເຈົ້າ, ລ້ຽງເປັດ ລ້ຽງໄກ່ ລ້ຽງງົວ ລ້ຽງຄວາຍນີ້ ອາລີຟາມມອງວ່ານົກກະຈອກເທບນີ້ຖືວ່າໃຫ້ຜົນຜະລິດດີເຈົ້າເນາະ. ຖ້າທຽບໃສ່ສັດແຕ່ລະປະເພດ ອາລີຟາມກະລ້ຽງເຈົ້າ, ເປັດ ໄກ່ ໄກ່ງວງ ໄກ່ຟ້າ ນົກຍູງ ນົກກະທາ ຖືວ່າລ້ຽງເບິດແລ້ວ, ງົວ ຄວາຍ ແບ້ ອ້ນ ໜູເຈົ້າເນາະ. ເພິ່ນນີ້ຖືວ່າໃຫ້ຜົນຜະລິດດີຢູ່ເຈົ້າເນາະ. ອາຍຸເດືອນປາຍຂຶ້ນໄປກະລາຄາຢູ່ທີ່ປະມານ 3 ລ້ານ 3 ລ້ານກວ່າເຈົ້າເນາະ. ອັນນີ້ກະເພິ່ນຊື້ຫຼາຍກະເຮັດລາຄາພິເສດໃຫ້ເພິ່ນ. ປົກກະຕິແລ້ວ 2 ເດືອນປາຍເຮົາກໍຈະໄລ່ອີກລາຄາໜຶ່ງ, ແຕ່ອ້າຍທາງເພິ່ນເອົາທັງໝົດເຈັດໂຕດ້ວຍກັນ ເຮົາກໍເລີຍເຮັດລາຄາພິເສດເນາະ. ສຳລັບການຝາກໄປພາກເໜືອນີ້ ອາລີຟາມບາງເທື່ອກະຝາກນຳອັນນັ້ນ ບໍລິສັດຂົນສົ່ງເຈົ້າເນາະ, ແຕ່ມື້ນີ້ກະມັນເປັນຊ່ວງລະດູຝົນແດ່ຢ້ານເຈົ້າເນາະ, ແລ້ວກໍເລີຍໄປຝາກຢູ່ລົດເມເຈົ້າເນາະ. ຝາກນຳລົດເມ ເພິ່ນກະເອົາຄ່າຂົນສົ່ງ ມີຫຼາຍແກັດແດ່ ເພິ່ນກະເຮັດລາຄາເປັນພິເສດໃຫ້ຢູ່ເຈົ້າເນາະ, ກໍຖືວ່າບໍ່ແພງຫຼາຍເກີນໄປເຈົ້າເນາະ. ມີທັງໝົດເຈັດໂຕດ້ວຍກັນເຈົ້າ. ເອົາ ສຳລັບທ່ານໃດຢາກໄດ້ຢາກລ້ຽງ ກໍຕິດຕໍ່ມາຫາອາລີຟາມເດີເຈົ້າເດີ, ຕິດຕໍ່ມາຫາອາລີຟາມ ບໍ່ວ່າຊິເປັນທັງຕູ້ຟັກໄຂ່ ບໍ່ວ່າຊິເປັນທັງນົກກະຈອກເທບເຈົ້າເນາະ. ອາລີຟາມຖືວ່າເຮັດຄົບວົງຈອນເດີເຈົ້າເດີ. ເອົາ ສຳລັບຜູ້ໃດສົນໃຈຕິດຕໍ່ມາຫາໄດ້ເດີ. ຂອບໃຈຫຼາຍໆທີ່ຕິດຕາມຮັບຊົມເຈົ້າ.